ສະບາຍດີເພື່ອນໆທຸກຄົນເນາະ, ມື້ເຊົ້າຂອງມື້ນີ້ ບິດຄອຍມີການຣີບາວຂຶ້ນໄປທີ່ 88,000 ເນາະ, ແຕ່ວ່າຕອນນີ້ເລີ່ມມີການດຣອບລົງມາແລ້ວເນາະ ຢູ່ທີ່ 85,000. ດຽວເຮົາຊິມາອັບເດດ ແລະກະມາເບິ່ງນຳກັນວ່າ ກຣາຟບິດຄອຍມີແນວທາງແບບໃດ ແລະກະເຮົາຊິມີແຜນໃນການເທຣດຈັ່ງໃດເນາະ. ກ່ອນທີ່ເຮົາຈະເຂົ້າໄປເບິ່ງເນື້ອຫາກັນເນາະ, ຝາກທຸກຄົນກົດຕິດຕາມຊ່ອງຢູທູບ ແລະກະເຂົ້າໄປຕິດຕາມເພຈເນາະ, ກະເປັນກຳລັງໃຈເລັກໆນ້ອຍໆໃນການເຮັດຊ່ອງຂອງເຮົາຕໍ່ໄປເນາະ. ໂອເຄ ຄັນຊັ້ນເພື່ອບໍ່ເປັນການເສຍເວລາ ເຮົາເຂົ້າໄປເລີຍເນາະ. ເຊິ່ງມື້ນີ້ກ່ອນອື່ນໝົດ ດຽວເຮົາຈະເຂົ້າໄປເບິ່ງຂອງຄຣິບໂຕບັບເບິ້ນກ່ອນເນາະ. ກະຄືທີ່ເຮົາເຫັນຕອນນີ້ ຫຼາຍໆຫຼຽນກະຍັງບໍ່ໄປໃສ, ສ່ວນຫຼາຍກໍຈະເປັນຫຼຽນນ້ອຍໆເນາະ ທີ່ມີການບວກຂຶ້ນມາແດ່. ບິດຄອຍກະບໍ່ໄປບໍ່ມາເນາະ, ຫຼຽນໃຫຍ່ໆເລີ່ມບໍ່ໄປບໍ່ມາ, ມີການໄຊເວ. ເຊິ່ງຖ້າເຮົາເບິ່ງຕະຫຼາດເນາະ ມັນລົງມາຄ່ອນຂ້າງຫຼາຍເຕີບ ແລ້ວຕອນນີ້ຫຼາຍໆຄົນກະເລີ່ມມີຄວາມຢ້ານ ເລີ່ມກັງວົນເນາະວ່າ ບິດຄອຍຊິໄປໃນທິດທາງໃດເນາະ. ບາງຄົນກະຢາກເປີດຊັອດຕອນນີ້ເລີຍບໍ່ ຫຼືວ່າບາງຄົນກໍຈະເຂົ້າຊື້ຕອນນີ້ເລີຍບໍ່. ເຊິ່ງດົມເບິ່ງແລ້ວມັນອາດຈະມີການໄຊເວກ່ອນເນາະ, ເພາະວ່າຕະຫຼາດມັນຍັງບໍ່ເລືອກທາງວ່າມັນຈະໄປທິດທາງໃດ, ອາດຈະເກີດການໄຊເວກ່ອນບໍ່ ແລ້ວກະອາດຈະມີການຍໍຂຶ້ນ ຫຼືວ່າອາດຈະທຸບລົງ. ດຽວເຮົາຕ້ອງມາຕິດຕາມເບິ່ງນຳກັນເນາະ. ເຊິ່ງມື້ນີ້ຫຼຽນທີ່ຂຶ້ນຫຼາຍກ່ອນໝູ່ກໍຈະເປັນ CC ນີ້ເນາະ ບວກທີ່ 11 ເປີເຊັນ. ໂຕທີ່ມັນລົງໜັກກວ່າໝູ່ຈະເປັນ STRK ນີ້ເນາະ, ເຊິ່ງເປັນຫຼຽນທີ່ບໍ່ຄ່ອຍຄຸ້ນຫູເນາະ ເພາະວ່າມັນເປັນຫຼຽນນ້ອຍໆ. ດຽວເຮົາກໍໄປເບິ່ງຄົນພອດແຕກເນາະ, ຖ້າເຮົາໄປເບິ່ງໃນ 24 ຊົ່ວໂມງທີ່ຜ່ານມາ ມີຄົນພອດແຕກຢູ່ກະເທົ່າໆກັນເລີຍເນາະ, ທັງຝັ່ງລອງຝັ່ງຊັອດແຕກເທົ່າໆກັນເນາະ, ລວມໆແລ້ວກໍຢູ່ທີ່ປະມານ 200 ລ້ານເນາະ. 218 ລ້ານໂດລາເນາະ ມູນຄ່າທີ່ຖືກລິຄວິເດດເນາະ, ມີນັກເທຣດຢູ່ປະມານແສນກວ່າຄົນເນາະ ທີ່ຖືກພອດແຕກໄປ. ແລ້ວກໍເຮົາມາເບິ່ງອໍເດີ ຈຸດທີ່ເປັນອໍເດີໃຫຍ່ໆ ທີ່ວານເຂົາເຈົ້າເບິ່ງເນາະວ່າ ຕອນນີ້ກຣາຟເປັນຈັ່ງໃດ. ເຊິ່ງຖ້າເຮົາເຂົ້າໄປເບິ່ງວານອໍເດີ live trade ບ່ອນນີ້ເນາະ ກໍເປັນອໍເດີໃຫຍ່ໆ ທີ່ມີການວາງອໍເດີໄວ້ກຽມເຂົ້າເທຣດເນາະ, ກໍຄືຖ້າເຮົາເບິ່ງມັນຈະມີຊ່ວງລາຄາທີ່ ມັນຈະມີທັງສະປອດ ແລ້ວກໍຈະມີທັງຟິວເຈີເນາະ. ຖ້າເປັນສະປອດໃຫຍ່ໆ ກໍຈະມີໂຊນແຖວໆ 80,000 ນີ້ເນາະ, 80,000 ເຮົາກໍຈະເຫັນວ່າໄດ້ມີການຊື້ແລ້ວເນາະ, ແຖວ 80,000 ມີການຊື້, ແຖວນີ້ກໍຊື້ເພີ່ມອີກເນາະ ແຖວນີ້ ແລ້ວກໍມີການເກັບຂອງອີກເນາະ. ເຊິ່ງວານເລີ່ມມີການເກັບຂອງແລ້ວ, ແຖວໆນີ້ເຮົາຕ້ອງມາຕິດຕາມນຳກັນວ່າຊິເປັນຈັ່ງໃດຕໍ່. ໂຊນຕໍ່ໄປເນາະ ທີ່ໜ້າສົນໃຈກໍຄື 79 ນີ້ຍັງແຂງແຮງຢູ່ເນາະ, ຄືທີ່ເຮົາເຫັນອໍເດີທີ່ກຳລັງກຽມຊື້ໄວ້ນີ້ມີຮອດ 338 ບິດຄອຍກຽມອໍເດີທີ່ຈະເຂົ້າໄປຊື້ໃນລາຄານີ້ເນາະ. ແລ້ວກະຫຼາຍໆອີກແນ່ກໍຈະເປັນ 74 74 ກໍຢູ່ທີ່ 389 BTC ລິມິດອໍເດີໄວ້ກຽມເຂົ້າຊື້ເນາະ ໃນລາຄາທີ່ 74. ເຊິ່ງຈຸດນີ້ສຳຄັນຈັ່ງໃດ? ດຽວບັດນັ້ນເຮົາໄປເບິ່ງກັນໃນກຣາຟເນາະ. ແລ້ວມາໃນຝັ່ງຊັອດເດ ຄືທີ່ເຮົາເຫັນຝັ່ງຊັອດຫຼາຍໆແນ່ກໍຈະຢູ່ແຖວໆນີ້ເນາະ, ຈະຢູ່ແຖວລາຄາ 102,000 ເນາະ, ກະປະມານຄົນລິມິດຕອນນີ້ຝັ່ງເຊລກໍຍັງບໍ່ຄ່ອຍຫຼາຍເນາະ ຖ້າທຽບກັບຝັ່ງລອງ. ແລ້ວກະລາຄາທີ່ 95 ກໍເລີ່ມມີການລິມິດອໍເດີໄວ້ສຳລັບວານເນາະ. ໂອເຄ ອັນນີ້ກໍຈະເປັນຂໍ້ມູນທີ່ເຮົາເບິ່ງອໍເດີລາຍໃຫຍ່ເຂົາເຈົ້າວາງອໍເດີກັນຈັ່ງໃດເນາະ. ດຽວເຮົາເຂົ້າໄປເບິ່ງໃນກຣາຟກັນເລີຍເນາະ. ຄືທີ່ເຮົາເຫັນຕອນນີ້ບິດຄອຍກຳລັງທຸບລົງມາຢ່າງຮຸນແຮງເນາະ, ຈາກທີ່ມື້ເສົານີ້ມັນຂຶ້ນໄປທີ່ 88,000 ໄປໄດ້, ແຕ່ວ່າຕອນນີ້ມັນກໍເລີ່ມຫຍໍ້ລົງມາທີ່ 85,000 ເນາະ. ເຊິ່ງຕອນນັ້ນເຮົາບອກວ່າທຸກຄົນສາມາດເຂົ້າໄປຊື້ໄດ້ເນາະ, ຖ້າໄປຊື້ຕອນນີ້ ຄັນເປັນສາຍ DCA ຄືທີ່ເວົ້າກັນມາຕະຫຼອດເນາະ, ຖ້າເປັນສາຍ DCA ກໍສາມາດຊື້ໄວ້ເລີຍ, ຊື້ແລ້ວກໍໂຮໄວ້ເນາະ. ແຕ່ວ່າຖ້າເປັນສາຍເທຣດສັ້ນ ເທຣດແບບໄລຍະກາງ ກໍອາດຈະພິຈາລະນາເບິ່ງຄືນເນາະ. ຖ້າເຮົາມາເບິ່ງໃນໂຄງສ້າງນ້ອຍໆ, ອັນນີ້ເຮົາຢູ່ໃນທາມເຟຣມ 15 ນາທີເນາະ, 15 ນາທີ ກຣາຟເລີ່ມມີການໄຊເວ ຄືທີ່ເວົ້າກັນທຳອິດເນາະ. ແລ້ວຖ້າເຮົາໄປເບິ່ງໂຊນທີ່ວານກຽມອໍເດີຫຼາຍໆ, ມັນຈະມີໂຊນເສັ້ນສີຂາວນີ້ເນາະ 80 ຍັງອີກໜ້ອຍໜຶ່ງຊິມາຮອດເນາະ. ແລ້ວກະ 74 74 ມັນຈະເປັນໂລລ່າສຸດບ່ອນນີ້ເນາະ ຄືທີ່ທຸກຄົນເຫັນບ່ອນນີ້ເລີຍ. ຖ້າໂຊນແຖວໆນີ້ ມັນບໍ່ສາມາດຫຼຸດໄດ້ ແລະ ມີອໍເດີກຽມຮັບໄວ້ຫຼາຍ. ດົມຄິດວ່າມີໂອກາດທີ່ຈະດີດຂຶ້ນໄປອີກເນາະ. ອັນນີ້ກະຕ້ອງມາຕິດຕາມເບິ່ງນຳກັນວ່າມັນຈະຂຶ້ນໄປໄດ້ແທ້ບໍ່ໃນໂຊນນີ້. ຂຶ້ນຂ້ອນຂ້າງຍາກເນາະ. ແຕ່ວ່າຖ້າຊັດເຈນອີ່ຫຼີ ມັນເລີ່ມເຮັດໄຮເຮັດໂລໄດ້ເນາະ. ຖ້າເຮົາເທຣດໄລຍະສັ້ນເນາະ ເອົາຟີໂບມາກາງເລີຍ. ນີ້ນະ ຊິເຂົ້າໂຊນແລ້ວ ຊິເຂົ້າໂຊນແລ້ວ. ຖ້າມັນເຂົ້າໂຊນແລ້ວຈັ່ງໃດຕໍ່? ອັນນີ້ຄືຄຳຖາມເນາະ. ແຕ່ວ່າຖ້າມັນເທລົງຫຼາຍໆຈັ່ງຊີ້ ມັນກະຂ້ອນຂ້າງອັນຕະລາຍທີ່ເຮົາຈະເຂົ້າໄປຊື້ເລີຍນະຕອນນີ້ເນາະ. ຖ້າມັນເຂົ້າໂຊນແລ້ວ ເກີດມີການ rejection ເກີດມີ price action ແທ່ງທຽນກັບໂຕອີ່ຫຍັງຕ່າງໆເນາະ ເຮົາຈຶ່ງອາດຈະຫາຈັງຫວະເຂົ້າໄປຊື້ແຖວໆນີ້ໄດ້ເນາະ. TP ກໍອາດຈະຢູ່ແຖວໆໄຮເກົ່າແຖວໆນີ້ກໍໄດ້ເນາະ. SL ກໍຈະຢູ່ປະມານນີ້. ເປັນຫຍັງຄືເບິ່ງຈັ່ງຊີ້ເນາະ? ເພາະວ່າທີ່ຜ່ານມາກຣາຟມັນເທລົງມາຕະຫຼອດເນາະ, ກຣາຟມັນເທລົງມາຕະຫຼອດ. ກໍຍັງບໍ່ແນ່ໃຈວ່າໂຊນນີ້ມັນຈະເປັນໂຊນທີ່ມັນຈະສາມາດກັບໂຕໄດ້ຫຼືບໍ່. ອັນນີ້ກໍຍັງບໍ່ມີໃຜໝັ້ນໃຈ ແລ້ວກະໝັ້ນໃຈວ່າຍັງບໍ່ມີໃຜຮູ້ຄືກັນເນາະ ວ່າໂຊນນີ້ຈະເປັນໂຊນຕ່ຳສຸດ ແລ້ວກະໂຊນກັບໂຕໄດ້ບໍ່ ຈົນກວ່າກຣາຟມັນຈະສະເຫຼີຍໃຫ້ເຮົາເຫັນເນາະ. ສິ່ງທີ່ເຮົາເຮັດໄດ້ຕອນນີ້ກໍຄື ຖ້າເຮົາເບິ່ງໂຄງສ້າງແລ້ວ ຈາກໂລກ່ອນໆທີ່ເຮົາເບິ່ງມານຳກັນເນາະ, ໜຶ່ງ ໂລແຖວໆນີ້ເນາະ, ບ່ອນນີ້ນຳ, ບ່ອນນີ້ ຈຶດ ແລ້ວມັນກະເທລົງມາຮອດນີ້. ອັນນີ້ກະຫຍໍ້ຂຶ້ນມາ, ມີການຫຍໍ້ລົງວັນເສົາວັນທິດ ກຣາຟບໍ່ຄ່ອຍແຮງຢູ່ແລ້ວເນາະ, ມີການຫຍໍ້ລົງມາປະມານນີ້. ແຕ່ວ່າກຣາຟພັດບໍ່ຫຍໍ້ລົງເລີຍເນາະ, ກຣາຟພັດບໍ່ຫຍໍ້ລົງເລີຍ ແລ້ວມັນໄດ້ເຮັດໂຄງສ້າງໃໝ່ ຖ້າເຮົາເຂົ້າໄປເບິ່ງອີ່ຫຼີເນາະ. ໃນ time frame 30 ນາທີ 30 ນາທີ ເຮົາອາດຈະເຫັນຊັດເຈນເນາະ. ມັນໄດ້ເຮັດໂຄງສ້າງໃໝ່ຄືຈັ່ງຊີ້ເນາະ, ອັນນີ້ເຮົາເອີ້ນວ່າ CHoCH ເປັນການປ່ຽນເທຣນໃໝ່. ເຊິ່ງຖ້າມັນຈະເປັນຂາລົງອີກຕໍ່ໄປເນາະ, ກຣາຟມັນຕ້ອງທະລຸນີ້. ເຊິ່ງຖ້າກຣາຟທະລຸນີ້ ຖ້າເຮົາຫາຈຸດເຂົ້າແຖວໆນີ້ເນາະ, ກຣາຟມັນທະລຸນີ້ປຶບ ເຮົາຕັດຂາດທຶນເລີຍເນາະ, ເປັນການປິດອໍເດີຂອງເຮົາໄປ. ແລ້ວຖ້າມັນບໍ່ທະລຸ ມັນທຳທ່າຊິລົງມາປະມານນີ້ ຈຶດ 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 ເກີດມີການໄຊເວແຖວນີ້ ມີການທຳລາຍໂຄງສ້າງແລ້ວກໍຂຶ້ນໄປ. ຖ້າເກີດກຣາຟແບບນີ້ກະຄ່ອນຂ້າງດີ ກະຈະໄປຕາມແຜນທີ່ເຮົາຄິດວ່າມັນມີໂອກາດທີ່ຈະເກີດຂຶ້ນເນາະ. ເຊິ່ງການເທຣດງ່າຍໆເລີຍ, ຄັນຜິດທາງກະຄັດຖິ້ມ, ແຕ່ຖ້າຖືກທາງເຮົາກະໄປຕໍ່ຕາມເຮົາວາງແຜນໄວ້ເນາະ ວ່າເຮົາຊິເອົາ RR ເທົ່າໃດເທົ່າໃດ, ເພາະວ່າສິ່ງທີ່ສຳຄັນກໍຄື risk reward ratio ເນາະ RR. ອັນນີ້ກໍຈະເປັນມຸມມອງຂອງດົມເອງນະປັດຈຸບັນນີ້ເນາະ ວ່າດົມເບິ່ງວ່າກຣາຟບິດຄອຍນະປັດຈຸບັນນີ້ ໃນ time frame ນ້ອຍໆ ມີໂອກາດທີ່ຈະຣີບາວຂຶ້ນ, ເຊິ່ງຈະຣີບາວຂຶ້ນໄປຮອດໃສນັ້ນ ດຽວເຮົາຕ້ອງມາຕິດຕາມເບິ່ງນຳກັນອີກວ່າຊິເປັນຈັ່ງໃດເນາະ. ໂອເຄ ວິດີໂອນີ້ກໍຈະເປັນການມາອັບເດດ ແລະກະການມາເບິ່ງຂໍ້ມູນສຳຄັນຕ່າງໆ ບໍ່ວ່າຈະເປັນເລື່ອງຂອງອໍເດີຂອງຫວານທີ່ກຽມເຂົ້າໄປຊື້ຈຸດໃດຈຸດໃດເນາະ, ກະອັບເດດໃຫ້ເພື່ອນໆໄດ້ເບິ່ງນຳກັນເນາະ. ກະຢ່າລືມຝາກກົດໄລ ກົດແຊ ແລະກະກົດ Subscribe ຊ່ອງ ເພື່ອເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໆໄປເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.